ທຸກຄົນເນາະ. ສຳລັບຄລິບນີ້ ດຽວຕຸ້ຍຈະມາແນະນຳວິທີການສະໝັກແອັບຂອງບິດຄິກ ເຊິ່ງເປັນແອັບຂອງຄົນລາວທີ່ເຮົາສາມາດທີ່ຈະຊື້ຂາຍ ຊື້ຄຣິບໂຕ ຫຼືວ່າຊື້ USDT ໃນແອັບຂອງບິດຄິກໄດ້. ເຊິ່ງສຳລັບຄລິບນີ້ເນາະ ຕຸ້ຍຈະມາແນະນຳວິທີການສະໝັກແບບງ່າຍໆ ກໍຄືສະໝັກຜ່ານລິງນັ້ນເອງ. ກົດເຂົ້າມາແລ້ວມັນຈະມາໃນໜ້ານີ້ເນາະ. ສະໝັກຜ່ານລິງກ່ອນ ແລ້ວຈຶ່ງເຂົ້າໄປລັອກອິນໃນແອັບຈະງ່າຍກວ່າເນາະ. ດຽວມາເບິ່ງນຳກັນເລີຍ. ກົດມາແລ້ວເນາະ ກົດລິງເຂົ້າມາແລ້ວ ມັນຈະມາໃນໜ້ານີ້. ມັນຈະໃຫ້ເຮົາໃສ່ອີເມວນະ ອີເມວຂອງທຸກຄົນນະເນາະ ທີ່ທຸກຄົນຕັ້ງອີເມວມາ ໃຫ້ທຸກຄົນນັ້ນໃສ່ອີເມວ. ດຽວຂໍອະນຸຍາດໃສ່ອີເມວແປັບໜຶ່ງທຸກຄົນເດີ. ຫຼັງຈາກທີ່ເຮົາໃສ່ອີເມວເປັນທີ່ຮຽບຮ້ອຍແລ້ວເນາະ ໂຕຕໍ່ມາກໍຄືຊື່ຂອງຜູ້ໃຊ້. ຊື່ຂອງຜູ້ໃຊ້ເນາະ ຈະເອົາຕາມທີ່ລະບົບຕັ້ງໃຫ້ກໍໄດ້ເນາະ. ເວລາທີ່ເຮົາໃສ່ອີເມວແລ້ວ ມັນຈະມີຊື່ຕາມອີເມວຂອງເຮົາເລີຍ, ແຕ່ວ່າຕຸ້ຍຈະລົບອອກເນາະ ເພື່ອປ້ອງກັນອີເມວຂອງຕຸ້ຍ ປ້ອງກັນຄວາມປອດໄພເນາະ. ຕຸ້ຍຈະລົບອອກ ແລະ ຕຸ້ຍຈະຕັ້ງໃໝ່ເອງ ຕຸ້ຍຈະຕັ້ງຊື່ໃໝ່ເອງເນາະ. ດຽວຕຸ້ຍຕັ້ງຊື່ແປັບໜຶ່ງ. ສຳລັບຊື່ເນາະ ເຮົາຈະຕັ້ງຈັ່ງໃດກໍໄດ້ເນາະ ແລ້ວແຕ່ທຸກຄົນເລີຍ, ແຕ່ວ່າຕັ້ງນີ້ກໍຄືຮອດຈຳນວນຫົກໂຕ ໃຫ້ຄົບຫົກໂຕ ຫາ 35 ໂຕ ອາດຈະມີທັງອັງກິດ ແລະກະຕົວເລກ. ດຽວຕຸ້ຍຈະຕັ້ງກໍຄືຈະເປັນຕຸ້ຍເທຣດເດີ 25 ເນາະ. ຕຸ້ຍຈະຕັ້ງແບບນີ້ເລີຍ ຕຸ້ຍເທຣດເດີ 25 ທຸກຄົນຈະຕັ້ງຈັ່ງໃດກໍແລ້ວແຕ່ເນາະ. ມາ ຫຼັງຈາກທີ່ຕັ້ງຊື່ສຳເລັດແລ້ວ ໂຕຕໍ່ມາກໍຄືຕັ້ງເປັນລະຫັດຜ່ານນັ້ນເອງ. ຕັ້ງເປັນລະຫັດຜ່ານ. ສຳລັບລະຫັດຜ່ານເດີ ມັນຈະມີໃຫ້ເຮົາໃສ່ ເຫັນບໍ່? ກໍຄືໃຫ້ທຸກຄົນອ່ານເບິ່ງເນາະ ມີທັງຕົວພິມເລັກ ແລະ ຕົວພິມໃຫຍ່ ປະປົນກັນ ສະສົມປະປົນກັນ ແລ້ວກໍມີທັງຕົວເລກ 0 ຮອດ 9 ແລ້ວກໍມີທັງອັກສອນອີ່ຫຍັງຕ່າງໆເນາະ ພະຍັນຊະນະອີ່ຫຍັງຕ່າງໆເນາະ. ມາ ດຽວຈະມາເລີ່ມກັນເນາະ. ເຊິ່ງລະຫັດມີ 8 ຫາ 72 ໂຕ, ຂັ້ນຕ່ຳແປດໂຕ ແລະ ສູງສຸດຄື 72 ໂຕ. ອັນນີ້ຄືລະຫັດທີ່ເຮົາສາມາດຕັ້ງໄດ້. ດຽວມາຕັ້ງລະຫັດຜ່ານກັນກ່ອນເນາະ. ດຽວຕຸ້ຍຂໍອະນຸຍາດຕັ້ງລະຫັດຜ່ານແປັບໜຶ່ງເນາະ. ເຊິ່ງໃນການຕັ້ງລະຫັດນີ້ກະຕັ້ງຈັ່ງໃດກໍໄດ້ນະ ໃຫ້ທຸກຄົນຈື່ພ້ອມ. ຕັ້ງຈັ່ງໃດກໍໄດ້ໃຫ້ທຸກຄົນຈື່ພ້ອມ ແລະ ທຸກຄົນຈົດເອົາໄວ້ ໂນດເອົາໄວ້ ຈົດເອົາໄວ້ ໂນດເອົາໄວ້ດີໆເນາະ. ເພາະຖ້າວ່າລືມນີ້ ອາດຈະມີການມາແກ້ໄຂບັນຫາອີ່ຫຍັງອີກຕ່າງໆ ມັນອາດຈະຫຍຸ້ງຍາກເນາະ. ສະນັ້ນເວລາທີ່ທຸກຄົນຕັ້ງ ທຸກຄົນກະຈື່ເອົາໄວ້ ຫຼື ຈົດເອົາໄວ້ຈະເປັນການດີນະ. ດຽວຕຸ້ຍຂໍເວລາຕັ້ງລະຫັດແປັບໜຶ່ງເນາະ. ເຫັນບໍ່? ເວລາທີ່ເຮົາເຮັດຕົວໃດຕົວໜຶ່ງຄົບເນາະ ມັນຈະໝາຍຕິກ ໝາຍຕິກໃຫ້ເຮົາ. ຄົບແປດໂຕມັນຈະໝາຍຕິກ, ມີຕົວເລກຄົບມັນຈະໝາຍຕິກ ແລະ ມີຕົວພິມໃຫຍ່ ມັນກໍຈະໝາຍຕິກ. ຄົບທຸກຢ່າງສຳເລັດແລ້ວເນາະ. ຢ່າລືມ ມັນຈະມີທັງໂຕທີ່ເປັນຕົວອັກສອນທີ່ເປັນສັນຍະລັກ ຫຼືວ່າຈະເປັນຫຼຽນ ເປັນສາມຫຼ່ຽມ ສີ່ຫຼ່ຽມ ດອກຈັນ ອີ່ຫຍັງກໍແລ້ວແຕ່ເນາະ, ຕົວນັ້ນກໍຕ້ອງມີ. ຫຼັງຈາກທີ່ຕັ້ງລະຫັດຜ່ານສຳເລັດແລ້ວ ໃຫ້ທຸກຄົນມາໝາຍຕິກບ່ອນນີ້ເນາະ. ໝາຍຕິກບ່ອນນີ້ຄື ສັນໄດ້ອ່ານ ແລະ ຍອມຮັບເງື່ອນໄຂໃນການບໍລິການຂອງບິດຄິກ. ເຂົ້າມາກົດບ່ອນນີ້, ກົດແລ້ວກະກົດໄປທີ່ລົງທະບຽນເນາະ. ປຶບ ຫຼັງຈາກນັ້ນກໍຄືໃຫ້ເຮົາໄປເອົາລະຫັດຢືນຢັນທີ່ສົ່ງໄປທາງອີເມວ, ສົ່ງໄປທາງອີເມວຂອງເຮົາເນາະ. ມັນຈະມີລະຫັດຫົກໂຕທີ່ສົ່ງໄປທາງອີເມວຂອງເຮົາ. ດຽວຕຸ້ຍຂໍເວລາໄປເອົາລະຫັດທາງອີເມວແປັບໜຶ່ງເນາະ. ໃຫ້ເຂົ້າມາທີ່ແອັບຂອງອີເມວ ເຫັນບໍ່? ບິດຄິກກະສົ່ງມາເນາະ. ເຮົາກະເລື່ອນລົງມາ, ເລື່ອນລົງມາ ມັນຈະມີລະຫັດທີ່ມັນສົ່ງມາ ເຫັນບໍ່? ນີ້ຈະເປັນລະຫັດທີ່ມັນສົ່ງມາ ເປັນລະຫັດຢືນຢັນ. ກະກັອບປີ້ເນາະ, ກັອບປີ້ເອົາລະຫັດຫົກໂຕຕົວນີ້ ແລ້ວກະໄປວາງໃສ່ໃນໂຕກ່ອນໜ້ານີ້ທີ່ມັນໃຫ້ເຮົາໃສ່ເນາະ. ກັອບປີ້ ແລ້ວກະໄປວາງໃສ່ເລີຍ. ເຫັນບໍ່? ເອົາມາກັອບປີ້ ແລ້ວກະວາງໃສ່ບ່ອນນີ້ ລະຫັດຢືນຢັນ. ມັນຈະມີເວລາຢູ່ 60 ວິເນາະ, ມັນຈະນັບຖອຍຫຼັງ 60 ວິ, ເຮົາຕ້ອງເຮັດໃຫ້ທັນ. ຖ້າບໍ່ທັນ ເຮົາຈະຕ້ອງໄດ້ສົ່ງລະຫັດໄປທາງອີເມວອີກເທື່ອໜຶ່ງນະ. ໂອເຄເນາະ, ກໍຖືວ່າເປັນການລົງທະບຽນ ຫຼືວ່າເປີດບັນຊີບິດຄິກສຳເລັດເນາະ. ກໍຖືວ່າງ່າຍໆເນາະ, ບໍ່ໄດ້ມີອີ່ຫຍັງຍາກໃນການເປີດບັນຊີ. ດຽວຕຸ້ຍຈະມາສອນວິທີການທຸກຄົນເຂົ້າສູ່ລະບົບຂອງບິດຄິກອີກເທື່ອໜຶ່ງ ຫຼັງຈາກທີ່ເຮົາສະໝັກແລ້ວ ແລະກະວິທີການຢືນຢັນຕົນ, ວິທີການຊື້ຂາຍໃນແອັບຂອງບິດຄິກ ດຽວຕຸ້ຍຈະມາແນະນຳອີກເທື່ອໜຶ່ງເນາະ.